ປິ່ນເບິ່ງ. ເອົາອີກບໍ່ເອື້ອຍ? ແຊບຢູ່ບໍ່? ເອົາອີກບໍ່? ແຊບ ເອົາອີກ ເອົາອີກ. ເອົາມາ ເອົາມາລູກ ເອົາມາຍື່ນໃຫ້ລາວອີກ ໄດ້ກິນແລ້ວຈັ່ງນອນ. ເອົາ ມີແຮງບາດນີ້ນອນ. ໂອ້ ຍິ້ມເປີຍໆເລີຍບາດນີ້. ບໍ່ ລາວຊື່ຫຍັງ ເຈົ້າຮູ້ບໍ່? ລາວຢູ່ເປັນຄົນຂາວເດ້. ລາວເປັນຄົນຂາວ. ລາວງາມບໍ່? ກໍງາມແຫຼະລາວ. ນອນກາງຄືນນີ້ມ່ວນບໍ່? ມ່ວນ. ບໍ່ໄດ້ຝັນຫຍັງບໍ່? ເອີ. ບໍ່ໄດ້ຝັນຫຍັງເລີຍບໍ່? ບໍ່ໄດ້ຝັນ. ມື້ໜ້າຈະບອກຂ້ອຍເລກລິງ ຂ້ອຍໃສ່ເຕັມທີ່ເລີຍ. ບອກເລກໜູ. ເຈົ້າມີກິນເຂົ້າບໍ່? ກິນ ຍັງບໍ່ໄດ້ກິນເຂົ້າຕອນນີ້. ເປັນຄົນຄືກັນ. ເປັນຄົນຄືກັນ ແຕ່ວ່າຍັງບໍ່ໄດ້ກິນເຂົ້າ. ເອີ ລາວຄົນ ເຈົ້າບໍ່ມີຜູ້ບ່າວບໍ່? ບໍ່ມີຜູ້ບ່າວ. ຢາກມີບໍ່ຜູ້ບ່າວ? ທັງຫຼັງເຂີນ ບໍ່ແມ່ນງ່າຍເດ້ເບິ່ງນີ້. ຢາກມີ ຢາກມີບໍ່? ມີຫຍັງ ເຂີນເດ້. ຊະ ໂຕເລື່ອງຜູ້ບ່າວລະກະ ເວົ້າເລື່ອງຜູ້ບ່າວເຂີນເດ້ ທັງນີ້ບິດບ້ຽວຢູ່. ໂອ້ຍ. ບາດນີ້ພີ່ນ້ອງເນາະ ຖືວ່າມາຕາມເວລານັດໝາຍເນາະ. ຕອນນີ້ເຮົາຢູ່ໜ້າໂຮງພະຍາບານລາວຫວຽດ ເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ແວະມາຢ້ຽມຢາມຖາມຂ່າວສຳລັບທາງແມ່ນ້ອງວິ ແລ້ວກະທາງພ້ອມຄອບຄົວເພິ່ນນີ້ແຫຼະພີ່ນ້ອງເນາະ. ເອົາ ກ່ອນອື່ນເນາະ ສະບາຍດີທາງນ້ອງວິເດີເນາະ. ທາງປ້າບໍ່ເຫັນຊ້ຳ ປ້າພີ້ມານັ່ງຂ້າງຫຼັງພີ້ກໍໄດ້ນີ້. ດຽວຈັກໜ້ອຍເຮົາຈັ່ງເຂົ້າໄປເນາະ. ໂອ້ຍ ບໍ່ເຫັນນະພີ່ນ້ອງ. ເອົາ ສະບາຍດີເດີປ້າເດີ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ ແວະມາຢ້ຽມຢາມເນາະ ສຳລັບທາງແມ່ນ້ອງວິເນາະ. ດຽວຈັ່ງເຂົ້າໄປໃນພີ່ນ້ອງເນາະ. ແມ່ເຈົ້າກິນເຂົ້າແລ້ວບໍ່ລູກ? ກິນແລ້ວ. ຮະ? ກິນແລ້ວ. ກິນແລ້ວບໍ່ນະ? ໂດຍ. ໂອ້ ຄືວ່າລາວຕັກກິນ ອັນນ່າ ກິນເອງໄດ້ຊັ້ນບໍ່? ໂດຍ ກິນໄດ້ເອງ. ປ້າ ມື້ນີ້ບໍ່? ໂດຍ. ມື້ນີ້ກິນເຂົ້າຫ້າເທື່ອ. ປ້າ ພີ່ນ້ອງ ເປັນຄົນປ່ວຍແລ້ວບາດນີ້ເນາະ. ລາວເຂົ້າບໍ່ພໍ ກິນເຂົ້າຫຼາຍຊ້ຳໃຫຍ່. ປ້າ ພີ່ນ້ອງເອີຍ ລາວຊິເຊົາຊິຫາຍບາດນີ້ແຫຼະ ບາດນີ້ເນາະ. ເອີ ເນາະ ເອົາ ກໍດີໃຈນຳພີ່ນ້ອງ ຢາກເຫັນມຸມພາບທີ່ລາວຕັກກິນເຂົ້າກິນນ້ຳ ແລ້ວກໍກິນເອງຫັ້ນນະເນາະ. ໂດຍ. ດຽວຈັກໜ້ອຍຈັ່ງຊິເຂົ້າໄປພີ່ນ້ອງເອີຍ. ອັນນ່າ ຕອນຢູ່ເຮືອນຢູ່ບ້ານພຸ້ນກໍລາວກິນເອງບໍ່ລູກ ແມ່ເຈົ້າ? ກິນເອງ. ຕັກກິນເອງໄດ້ບໍ່? ໂດຍ. ພໍໄດ້ຢູ່ເນາະ. ແຕ່ວ່າຢູ່ບ້ານເຮົາບັດແນວຢູ່ແນວກິນ ສານອາຫານມັນບັດບໍ່ພຽງພໍເນາະ ແນວຢູ່ແນວກິນມັນກໍຍາກເນາະປ້າເນາະ. ກິນແຕ່ໜໍ່ໄມ້ ກິນແຕ່ແນວແບບແນວບໍ່ມີແບບມີເຫື່ອມີແຮງແບບນີ້ເນາະ ມັນກໍເມື່ອຍໄດ໋ເນາະ. ມີປາຢູ່ບ້ານໃຕ້ອະ ບາງເທື່ອກໍເອົາປາມາປ້ອນໃຫ້ແມ່ຂອງນ້ອງວິ ບາງເທື່ອກໍໄປຕະຫຼອດ ມື້ໃດຄາວຽກກໍໄປຕະຫຼອດເລີຍ. ໂອ້ ໂດຍໆ ເອົາເນາະ. ໂອ້ຍ ດີໃຈນຳພີ່ນ້ອງເນາະ. ຖືວ່າຄືນນີ້ເປັນຄືນທີສາມແມ່ນບໍ່? ຊິໄດ້ນອນຢູ່ນີ້ເນາະ. ມື້ນີ້ແຫຼະນ້ອງວິມານອນ. ແຕ່ວ່າທາງອີ່ຫຼ້ານີ້ນອນຢູ່ນີ້ ມື້ນີ້ນອນຢູ່ຄືນແລກເນາະ. ໂດຍ. ແຕ່ວ່າແມ່ເຈົ້າມານີ້ຄືນທີສາມຄືນນີ້ບໍ່? ແມ່ນບໍ່ປ້າ? ສາມມື້ນີ້ແລ້ວເນາະ. ອໍ ແມ່ນລະຊະ ສີ່ມື້ອື່ນ ຢູ່ໄປເລື້ອຍໆເນາະ. ຢູ່ໄປເລື້ອຍໆ ໃຫ້ແມ່ແຂງແຮງ ໃຫ້ລາວຕຸ້ຍ ໃຫ້ລາວເບັງ ຈັ່ງເມືອບາດນີ້. ໂດຍ. ຕີນລາວຄືເປັນບວມເລີຍ. ຕີນບໍ່? ໂດຍ ຕອນນີ້ນະ. ຕອນນີ້ບໍ່? ໂດຍ. ເອົາ ອັນວ່າຕີນແມ່ເຈົ້ານັ້ນບວມຊະບໍ່ດຽວນີ້ນະ? ໂດຍ. ບໍ່ແມ່ນລາວກິນເຂົ້າຫຼາຍບໍ່ຈັກ ລາວມີແຮງ ກິນເຂົ້າຫຼາຍຫັ້ນແຫຼະ ກໍເລີຍຕຸ້ຍບໍ່ຈັກເນາະ. ໂດຍ. ໂອ້ຍ ເວົ້າແລ້ວກໍຢາກເຂົ້າໄປເຫັນໄວໆເລີຍພີ່ນ້ອງເນາະ. ກຳລັງໄດ້ຊີ້ນແດ່. ແຕ່ອັນສີໄດ້ຊະ ເປັນໄດ ສີສັນຜິວຮ່າງກາຍລາວຄືເກົ່າຢູ່ບໍ່? ດີຂຶ້ນຫຼາຍບໍ່ລູກ? ໂດຍ. ຊິມີເລືອດມີເຫື່ອມີແຮງແດ່ເນາະ. ໂດຍ. ເອົາ ອະໄລຊະພີ່ນ້ອງເອີຍ ກະ ມາຢູ່ນຳແພດນຳໝໍນີ້ກະເພິ່ນໃສ່ສືດໃສ່ຢາ ແລ້ວກະກິນເຂົ້າແຊບເນາະ. ໂດຍ. ມັນທຳໃຫ້ຊວນກິນເຂົ້າກິນນ້ຳຫັ້ນນະພີ່ນ້ອງເອີຍ. ແລ້ວກະບໍ່ແມ່ນເພື່ອນອນນີ້ ບໍ່ແມ່ນກິນ ຊິກິນອີກບໍ່ຈັກອັນນີ້ເນາະ. ກິນອີກ. ໂອ້ຍເນາະ. ຍຸງກັດ. ຍຸງຫຼາຍ. ຕີງແດ່ເດີ. ປ້າ ແມ່ນນີ້ເນາະ ອັນນີ້ເນາະ. ເອົາຕີງນຳນີ້ເນາະ. ຈົນໃຫຍ່ເປັນສາວທາງນີ້ກະພີ່ນ້ອງເອີຍເນາະ. ປ້າ ຍັງຮຽນຢູ່ບໍ່ລູກດຽວນີ້ກະ? ຍັງຮຽນຢູ່. ປໍຫຍັງແລ້ວ? ປໍ 5. ປໍ 5. ໂດຍ. ປໍ 5 ຊັ້ນບໍ່? ໂດຍ. ໃຫຍ່ເປັນສາວແລ້ວເນາະ. ໂດຍ. ແປັບດຽວ. ນ້ອງຜູ້ລອ ນ້ອງລອຍນັ້ນກະເຂົ້າຫ້ອງຮຽນ ຫ້ອງ ປໍ 1. ອໍ ເຂົ້າແລ້ວເນາະ. ໂດຍ. ເນາະ ພໍດີວ່າຊຽງເຂົ້າມາກ່ອນພີ່ນ້ອງເອີຍ. ທາງບ່າວບຸນກັບບ່າວຈັນເຂົ້າມາໄດ້ລູກ ເຂົ້າມາແລ້ວບໍ່? ເຂົ້າມາແລ້ວ ເຂົ້າມາແຕ່ຕອນແລງບໍ? ບໍ່ ຕອນແລງມື້ນີ້ເດ້ ເຂົາເຈົ້າທັນໄດ້ເຂົ້າມາບໍ່? ຍັງຢູ່ບໍ່? ສະແດງວ່ານີ້ເຂົາເຈົ້າຢູ່ແຖວບ້ານໃນນີ້ຊະພີ່ນ້ອງ. ເອົາຊຽງເຂົ້າມາກ່ອນເນາະ. ແລ້ວນີ້ກໍເລິກແລ້ວເດ້ພີ່ນ້ອງ ບໍ່ແມ່ນວ່າອັນນີ້ໄດ້ ມັນຊິເຂົ້າ 7 ໂມງເຄິ່ງແຫຼະ. ທາງບ່າວບຸນບໍ່? ບ່າວບຸນບ້ານປ່າ. ອໍ ໂດຍ. ຊຸມເຈົ້າໄດ້ສະພາກັນກິນເຂົ້າກິນນ້ຳແລ້ວບໍ່ລູກ? ໂດຍ. ໄດ້ກິນແລ້ວເນາະ. ໂດຍ. ນ້ອງວີກິນແລ້ວ. ນ້ອງວີກິນແລ້ວເນາະ. ໂດຍ. ໃຄຢູ່ພີ່ນ້ອງ ຢູ່ໂຮງໝໍເຮົານີ້ເພິ່ນມີກັບເຂົ້າກັບນ້ຳໃຫ້ທາງອັນນ່າ ຄົນປ່ວຍເນາະ. ມີສຸຂະພາບ. ເອົາຊະເນາະ ດຽວເຮົາເຂົ້າໄປເບິ່ງໂຕຈິງນຳກັນພຸ້ນແຫຼະພີ່ນ້ອງ. ເຂົ້າໄປໃນ ເພາະວ່າຢູ່ນອກນີ້ຍຸງມັນຫຼາຍເນາະ. ພໍດີເດ້ນີ້ ເອົານ້ຳສົ້ມນີ້ໃຫ້ລາວກິນນຳ ກັບນ້ຳນົມ. ນ້ຳມັນອັນນີ້ເນາະ. ເອົາລູກ ເອົາ ບໍ່ຊຽງຊື້ມາຝາກເດີ. ຂອບໃຈຫຼາຍໆ. ໂອເຄ ເອົາ ອັນນີ້ເດີ ຊຸມເຈົ້າກໍແບ່ງກັນກິນນຳ. ໂດຍ. ໄປ ດຽວເຮົາອັນເຂົ້າໄປໃນພຸ້ນແຫຼະເນາະ ໄປເບິ່ງນຳກັນ. ໄປ ໄປພີ່ນ້ອງເອີຍ. ໂອ້ໂຫ ເນາະ ໃຫຍ່ເປັນສາວແລ້ວນີ້. ເອົ້າ ແພດ ສະບາຍດີແພດເດີ. ສະບາຍດີ. ໂດຍ. ແມ່ນ ມາອີກ ເກັດໃໝ່ອີກ. ໂອ້ ໂອ້ ເອົາ ໃສ ຢູ່ໃສນະ ຢູ່ມຸມໃນພຸ້ນບໍ່? ເອົາເວັ້ນນະ. ເອົາ ເປັນຈັ່ງໃດເນາະ? ໜັງນຸ່ງພົງພົດເດ້. ເອົາ ອັນນີ້ທາງອັນມາຢ້ຽມຢາມນຳກັນຊະບໍ່? ໂອ້ ເປັນລູກຫຼານຊະບໍ່ລະ? ເປັນພີ່ນ້ອງກັນເນາະ. ໂດຍ. ໃສ ເປັນຈັ່ງໃດ? ເອົາ ເອົາອັນກັບມັນຂຶ້ນໄປໄວ້ເທິງພຸ້ນກໍໄດ້ລູກ. ໂອ້ຍ ເປັນຈັ່ງໃດເອື້ອຍ? ຢູ່ດີມີແຮງ ສະບາຍດີ. ສະບາຍດີ. ເອົ້າ ໂອ້ ຕາລາວໃສເນາະ. ອ້າວ ສະບາຍດີ. ຕາໃສ. ສະບາຍດີ. ໂອ້ ຫານົມມືໄດ້ເລີຍເນາະ. ຕາລາວໃສ ຄືບໍ່ໄດ້ຄືຄົນປ່ວຍເດ້ນີ້. ໃສຄືວ່າຕີນເບັງຢູ່ໃສລະ? ອັນນ່າ ທາງອັນ ເອື້ອຍ ອ້າຍ ລົບກວນມາພີ້ແດ່. ທາງອັນເຈົ້າບອກແພດເພິ່ນແດ່ລູກ ບໍ່ໄດ້ເປັນຫຍັງບໍ່? ລາວວ່າຕີນລາວບວມ ບໍ່ໄດ້ເປັນຫຍັງບໍ່ອ້າຍ? ບໍ່ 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 ບໍ່. ປົກກະຕິບໍ່? ປົກກະຕິ. ມັນກິນເຂົ້າຫຼາຍເດ້. ອໍ ກິນເຂົ້າຫຼາຍ. ມື້ລະຫ້າຫົກເທື່ອບໍ່ເນາະ? ໂອ້ ລາວຊິຕຸ້ຍປານນີ້ແຫຼະ. ໃຊ່ນະ. ອໍ ຄືເບັງມັນນີ້. ເບັງອີ່ຫຼີ ແຕ່ວ່ານີ້ເບັງ. ມັນຄືເບັງ. ນີ້ຕັ້ງ. ເບັງບວມບໍ່? ມັນຄືບວມໄປເລີຍ ເນາະ. ລອງເບິ່ງຢູ່ໃຫ້ ບໍ່ໄດ້ມີຫຍັງຜິດປົກກະຕິບໍ່? ຄືເບັງບວມເລິກແທ້ນີ້ ຫຼືວ່າຕື່ນສານອາຫານບໍ່? ບໍ່ ແບບວ່າອັນ ຢ້ານເພິ່ນຕື່ນສານອາຫານໃນວັນນັ້ນ ທ້ອງມາແລ້ວຢ້ານເພິ່ນອັນ ແບບເພິ່ນບໍ່ໄດ້ຍ່າງຫັ້ນນະ ມັນບໍ່ຍ່າງ. ກ່ຽວກັບເອັນຫຍັງນີ້ ປະມານນີ້ເນາະ. ເພິ່ນບໍ່ໄດ້ຍ່າງຫຼາຍ. ຈະໄດ້ຍິນວ່າກ່ຽວກັບອັນ ແຕ່ວ່າເບັງແຕ່ມື້ວານນີ້ຊັ້ນບໍ່? ໂອ້ ຕັ້ງລາວ. ເອົາ ລອງເບິ່ງເນາະ. ເຈົ້າຢູ່ນີ້ກໍໄດ້ລູກ ນີ້ຢືນຂ້າງໆເຈົ້ານີ້ກໍໄດ້. ໂອເຄ ກິນເຂົ້າແລ້ວເນາະເອີຍ. ອີ່ມຢູ່ບໍ່ ກິນເຂົ້ານະ? ອີ່ມ. ອີ່ມຢູ່. ອີ່ມຢູ່. ກິນຢູ່ບໍ່ອັນນັ້ນນີ້ ນ້ຳນີ້ ນ້ຳສົ້ມນີ້ ກິນຢູ່ບໍ່? ກິນຢູ່. ບໍ່ ນີ້ ໂຕນີ້ມັນຊິເປັນນ້ຳສົ້ມ ມັນສົດໄດ໋ໂຕນັ້ນນະ ໂຕເຫຼືອງໆ. ໂຕນີ້ມັນຊິລົດຊາດມັນແຕກຕ່າງກັນ ໃຫ້ລາວກິນເບິ່ງເດີ. ຄວາຍ. ບໍ່ໄດ້ຄະລຳລະວ່າເນາະ ກິນໄດ້ເບິດເນາະ. ໂດຍ. ເອົາແກະໃຫ້ລາວກິນເບິ່ງຢູ່. ຕາໃສມ່ອງໆ ພີ່ນ້ອງເນາະ. ໂອ້ຍ ເຊົາບາດນີ້ລະບາດນີ້ເນາະ. ເອົາ ກິນຫຼາຍໆ ກິນເຂົ້າຫຼາຍໆເນາະ ຊິໄດ້ມີແຮງ. ເບິ່ງອອກກ່ອນ. ເອີຍ ອອກໄໝ? ປ້າກະ ໂອ້ຍເນາະ ຖືກຫົວລະບາດນີ້ປຽກແລ້ວ. ເອົາໜ້ອຍໜຶ່ງກໍໄດ້ລູກ ຫາແລ້ວຊິມ. ເອົາ ລອງປ້ອນລະເບິ່ງຢູ່ຫາ. ນີ້ມັນເປັນນ້ຳ ອັນໝາກໄມ້ ມັນເປັນນ້ຳໄມ້ສົດເດ້. ໃຄຢູ່ມຸມທ້າຍສຸດພີ້ເດີຢູ່ເນາະ. ອັນນັ້ນ ລຸກກ່ອນແຫຼະ. ໃສ່ໃຫ້ລາວກິນເບິ່ງຢູ່ລູກ ປ້ອນລາວເບິ່ງ. ເອົາລຸກກ່ອນ ເອົາລຸກກ່ອນ. ນີ້ໝຸນໂຕນີ້ຂຶ້ນນີ້ບໍ່ມີບໍ່? ບໍ່ໄດ້ມີໝຸນບໍ່? ມາເປັນໂຕະອັນນີ້ໄດ້ເນາະ. ເອົາລຸກກ່ອນ. ອ່ະ ໂຈມລາວເບິ່ງຢູ່ຫັ້ນ. ໂອ້ຍ ບໍ່ໄດ້ເຫັນຕອນລາວນັ່ງກິນເຂົ້າຊ້ຳເນາະ. ໂອ້ຍ ໃສ່ລອງຄຶງເບິ່ງຢູ່ຫັ້ນ. ໃສ່ເພິ່ງພົດຢູ່ ບໍ່ໄດ້ນຸ່ງສົ້ງ. ອັນໃດເກາະ? ມັນປຽກ. ຢ້ານຍ່ຽວເດ້. ຍ່ຽວຕະຫຼອດເລີຍ. ບໍ່ ລະກໍປົກກະຕິແລ້ວຄົນກິນຫຼາຍເດ້. ມີແຕ່ວ່າຫາແພມເພີດມາໃຫ້ລາວໃສ່. ເອົາລອງກິນເບິ່ງ. ເອົາຄ່ອຍໆ ຄ່ອຍໆ. ໂອ້ ແບບບໍ່ຫາຍໃຈເລີຍເນາະ. ໂອ້ ເອົາ ເບິດແລ້ວແຫຼະ. ຢາກເບິດແລ້ວ. ໂອ້ ອີ່ຫຍັງ ເປັນຈັ່ງໃດ ຖາມລາວເບິ່ງຢູ່ຫາ ແຊບຢູ່ບໍ່? ເອົາອີກບໍ່ເອື້ອຍ? ແຊບຢູ່ບໍ່? ເອົາອີກບໍ່? ເອົາອີກເນາະ. ເອົາມາ ເອົາມາລູກ ເອົາມາຍື່ນໃຫ້ລາວອີກ ໄດ້ກິນແລ້ວຈັ່ງນອນ. ໂອ້ ລາວກິນໄດ້ໄປຊີ້ນີ້ ໂອ້ຍ ບໍ່ຫຶງແລ້ວນີ້ເນາະ. ໜ້າແດງຮຸນໆຂຶ້ນໂລດແລ້ວນີ້. ເອົາໃສ່ ນ້ຳໝາກກ້ຽງບໍ? ນ້ຳໝາກກ້ຽງສົດລູກ ອັນນີ້ ໂຕນັ້ນຢາກອີກແບບ ອັນນີ້ແບບສົດເລີຍ ມັນເລີຍແຊບ. ເອົາໃຫ້ລາວກິນ. ໄປອີກໄດ໋ ຄົນເຈັບໃນເຊີດ. ອ້າວ ກໍຢ່າແຫຼະ ຄົນເຈັບເຂົາກໍຍ່າງ ລູກເຂົາກໍນັ່ງ. ເບິດ ໂອ້ ຫານເນາະ. ອີ່ມແລ້ວຍັງ? ພໍບໍ່? ເອົາອີກບໍ່? ເອົາອີກບໍ່? ເອົາ ເອົາອີກ ເອົາມາອີກຊະ. ຈົນລາວອັນນັ້ນພຸ້ນແຫຼະ. ກິນຫຼາຍໆເດີ ກິນຫຼາຍໆ ເພາະວ່າເຈັບທ້ອງຍາມແລງນະ. ເປັນສົມໆ. ໃຄຢູ່ດອກ ອັນວ່າລາວກິນເຂົ້າແຫຼະ ສາມຈອກບັດນີ້. ເອົາກິນບັດນີ້ແຫຼະ ພໍກ່ອນກໍໄດ້ ມີແຮງຢູ່ດອກ ບໍ່ນັ້ນດອກ. ຈັກຊິໄດ້ກັບມື້ໃດໄດ້ພີ່ນ້ອງເອີຍ ເພາະວ່າຖ້າມີງົບກະໃຫ້ລາວນອນຢູ່ນີ້ແຫຼະ ຈົນລາວອັນນັ້ນພຸ້ນແຫຼະພີ່ນ້ອງ. ເອົາ ເອົາ ມີແຮງບາດນີ້ນອນ. ໂອ້ ຍິ້ມເປີຍໆເລີຍບາດນີ້. ບໍ່ໄດ້ມີອັນແພມເພີດໃສ່ບໍ່? ທ່ານໝໍໃຫ້. ຮະ? ທ່ານໝໍໃຫ້. ມີຢູ່ບໍ່? ໂດຍ. ໃສ່ແພມເພີດເອົາ ຍ່ຽວມັນຈັ່ງບໍ່ອັນນີ້ ອັນນັ້ນທີ່ຈະປ່ຽນເອົາ. ມີໝົດ ໝົດແລ້ວ. ຍັງຫຼາຍຢູ່. ມີຢູ່ບໍ່? ຍັງ. ແລ້ວຈຶ່ງປ່ຽນໃຫ້ລາວເດີ. ເຊັດ ປ່ຽນເອົາ ເຊັດອັນນີ້ກໍ ເອົາ ເຊັດ ນີ້ ທິດຊູ່ອັນນັ້ນນະ ນີ້ ທິດຊູ່ເຊັດ ເຊັດປາກລາວ. ກິນເຫຼືອ. ຮະ? ເຂົ້າຜັດບໍ? ໂອ້ ໃຜກິນອັນນີ້ນະ? ແມ່ຂອງນ້ອງ. ລາວກິນບໍ່? ກິນ. ອັນນີ້ນອນນຳກັນເລີຍບໍ່? ນອນມື້ນີ້ເລີຍບໍ່? ເອົາ ເຈົ້າມາຈັກໂມງລູກ? າຈັກໂມງບໍ່ເອີຍນະ? ເຮົາມານະ 5 ໂມງ. 5 ໂມງ. ເອົາມາ 5 ໂມງ. ເອົາ ຍັງຊິພາກັນເມືອຢູ່ເນາະ? ໂດຍ. ອໍ ມື້ເຊົ້າລະມາຮັບອີກ. ໂດຍ ແຕ່ວ່ານ້ອງວິນີ້ຕ້ອງນອນຢູ່ນີ້ມື້ນີ້ເນາະ ນອນຢູ່ນີ້ກັບປ້າສອງຄົນເນາະ. ອັນນັ້ນກັບພີ່ນ້ອງຈັ່ງມາວຽດມາ ວົນວຽນມາຢ້ຽມຢາມ. ເອົາ ມາແລ້ວພີ່ນ້ອງເອີຍເນາະ. ຫາກໍມາຮອດບໍ່ບຸນເອີຍ. ສະບາຍດີ. ຫາກໍມາຮອດ. ມາໃໝ່ ແຂກມາໃໝ່ບໍ່? ແຂກມາຢ້ຽມຢາມໃໝ່ ລູກຫຼານ. ລູກຫຼານ ເອື້ອຍສົມປອງ. ລາວຊື່ຫຍັງ ສົມປອງບໍ່? ຂ້ອຍນະມັກເອີ້ນລຳຍອງຕະຫຼອດ. ພໍ່ລຳຍອງ ວ່າ ຊິບອກເອື້ອຍເປົ່າໄດ້ ຢາກລຳຍອງ ພໍ່ລຳຍອງ ກວດເຫຼົ້າໂລດແຫຼະນີ້. ສົມປອງ ສົມປອງເນາະ. ກິນແລ້ວ. ອັນນີ້ເດ້ບໍ່ບຸນ ຂ້ອຍເອົານ້ຳສົ້ມນະໃຫ້ລາວກິນກີ້ນີ້ ເບິດເຄິ່ງໜຶ່ງວະ. ເຄິ່ງໜຶ່ງ. ອີ່ມແລ້ວ ມີແຮງແຊບລາວວ່າ. ນີ້ແຫຼະ ມັນຈະໄດ້ມີວິຕາມິນເພີ່ມອີກເນາະ. ຮະ ຄິວອຶດ ອັນນັ້ນນະ. ແຕ່ວ່ານີ້ເດ້ ໂອ້ ຕີນລາວເບັງເດ້. ແມ່ນ ເບັງເດ້ ໃສ່ຢາເນາະ. ກ່ຽວກັບມັນໃສ່ຢານີ້ ມັນຟື້ນໂຕເນາະ ແມ່ນ ຮ່າງກາຍເນາະ. ເຮັດມື້ລະຕີນງາມຈ້ະ. ກິນເຂົ້າມື້ລະຫ້າຫົກເທື່ອວະ. ຄິວຕະຫຼອດບໍ່? ໜ້າເບັງຂຶ້ນ ເບັງຂຶ້ນ. ອອກໜ້າກ່ອນເນາະ. ອອກໜ້າກ່ອນນີ້ ແກ້ມເປັນອ່ອງຕ່ອງຢູ່ບາດນີ້ເນາະ. ສາວສ່ຳນ້ອຍແລ້ວບໍ່? ນ້ອງວິຫາກໍມາບໍ່? ໂດຍ. ມາກັບໃຜ? ມາກັບເອື້ອຍ. ໂດຍ. ເອື້ອຍມາສົ່ງ. ຊິມານອນນຳແມ່ບໍ່ມື້ນີ້? ໂດຍ. ເວົ້າອີ່ຫຼີນີ້? ເວົ້າອີ່ຫຼີ. ເອົາ ມື້ອື່ນບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ. ນີ້ ເອື້ອຍໄປເອົາຕອນເຊົ້າ. ແລ້ວກັບຂຶ້ນມາເຊໂປນພີ້ອີກ. ໂດຍ. ໂອ້ຍ ຊິບໍ່ໄກໂພດບໍ່? ບໍ່ນອນກໍໄດ້ ໃຫ້ມັນຢ້ານບໍ່ມີບ່ອນນອນ. ແຕ່ລາວກໍຢາກນອນນຳແມ່ເນາະ. ກໍປົກກະຕິເນາະ ເພິ່ນວ່ານັ້ນ. ແຕ່ວ່າມັນຍາມແຂກ ຍາມຄົນເຈັບມາ ມັນມີບ່ອນນອນເລີຍ ລຳບາກ. ແຕ່ວ່າ ແຕ່ວ່າເປັນຫ້ອງອັນແບບພິເສດໜ້ອຍໜຶ່ງເນາະ ໄດ້ນອນຈັ່ງສະບາຍ. ເວລາຄົນໄຂ້ມາເຮົາມີບ່ອນຢູ່. ລຳບາກເດ້ ລຳ ບໍ່ຄືນອນເຮືອນເຮົາເດ້ ລຳບາກ ບອກໃຫ້ກ່ອນໄດ໋. ຈັກໜ້ອຍເດີ ເມື່ອຍ ເມື່ອຍ ເມື່ອຍບໍ່ໄດ້. ແມ່ນນັ້ນແຫຼະ. ຄັນວ່າມີຫຍັງກໍບໍ່ຍາກດອກ ຄັນວ່າຄືນັ້ນກໍຢູ່ນຳແພດນຳໝໍເພິ່ນບໍ່ຍາກດອກ ເພິ່ນດູແລເອງ. ແຕ່ວ່າຄືວ່າລູກຢາກນອນນຳແມ່ກໍບໍ່ຊ່າງອັນນີ້ນະ. ແຕ່ວ່າຄືເວົ້າຫັ້ນແຫຼະ ມັນຄືວ່າມັນຄົນຫຼາຍເນາະ ແຂກ ປ່ວຍມາຍັງບໍ່ມີໝ່ອງຫຼັບໝ່ອງນອນ. ກິນເຂົ້າກິນນ້ຳແລ້ວ? ໂດຍ. ເອື້ອຍປອງເດ້? ບໍ່ ອັນເອື້ອຍນີ້ກໍບໍ່ໄດ້ເຫັນລາວຄືໃສ່ໜ້າໃສ່ຄືເກົ່າເນາະ. ທາກະແປ້ງ. ລາວຢູ່ອາບນ້ຳປະປາຢູ່ຫ້ອງແອ ງາມກວ່າເກົ່າເດ້ນີ້. ເມື່ອບາດນີ້ນະ ຜູ້ບ່າວລືມ ມາຢູ່ໃນເມືອງນະເດ້. ໜ້າລາວກໍໃສຂຶ້ນກວ່າເກົ່າໄດ໋. ສາວໃນເມືອງ ຜູ້ບ່າວເມືອງລືມໜ້າ. ແລ້ວນີ້ເນາະ ມີໝູ່ມີລູກຫຼານມາຫາເນາະ. ດີໃຈບໍ່? ເນາະ ຈື່ບໍ່ໃຜນີ້ມາຫານີ້? ນີ້ ອັນນີ້ເຂົາຮັ່ງມີນີ້. ຮະ? ເຂົາໄດ້ຮັ່ງມີ. ເຂົາຮັ່ງມີ. ມາຫາມີ. ຮະ? ອັນໃດກໍ? ເຂົາຮັ່ງມີນະ. ຮັ່ງມີ. ເຂົາໄປຫາໝີ່. ອັນໃດກໍ? ໝາກໝີ່ສຸກ. ເຂົາໄປຫາໝາກໝີ່ສຸກບໍ່? ເຮົາເຄີຍຫາໝາກໝີ່ບໍ່? ເຮົາເຄີຍເອົາໝາກໝີ່ເຮືອນເຈົ້າບໍ່? ໂອ້ຍ ບໍ່ເຄີຍບໍ່ ໝາກໝີ່ບໍ່. ບໍ່ ລາວຊື່ຫຍັງ ເຈົ້າຮູ້ບໍ່? ລາວຢູ່ເປັນຄົນຂາວນະ. ລາວເປັນຄົນຂາວ. ລາວງາມບໍ່? ກໍງາມແຫຼະ ລາວເດ້. ເຈົ້າກັບລາວຜູ້ໃດງາມ? ເຂົາງາມເດີ. ເຈົ້າກໍງາມຄືກັນ ເຈົ້າກໍແກ້ມເປັນຕ່ອງໆຢູ່. ງາມຄືກັນແລ້ວເນາະ. ກິນເຂົ້າຫຼາຍໆເດີ. ຊິໄດ້ງາມ. ກິນຫຼາຍບໍ່ມື້ນີ້? ເຂົ້າກິນຫຼາຍບໍ່? ກິນຫຼາຍພຸ້ນ. ໂອ້ ເບິດຈັກກ່ອງມື້ນີ້? ກິນແຕ່ອາຫານນັ້ນ. ມີອາຫານບໍ່? ມີ ຢູ່ເຮືອນມີບໍ່ອາຫານ? ກໍມີເບີອາຫານກະ ກິນຂະໜົມກະຕ້ອມນັ້ນ. ໂອ້ຍ ປ່ວຍກໍລາວເວົ້າຕະຫຼົກ ຄິດກໍພໍໄດ້ຫົວຍ້ອນນີ້ພີ່ນ້ອງ ພໍໄດ້ດຶງຊີວິດ. ໂອ້ຍເນາະ. ຢາໄດ້ກິນແລ້ວບໍ່ຢາ? ກິນບໍ່ມີນັ້ນ. ຢາຍັງບໍ່ກິນບໍ່? ກ່ອນນອນເນາະ ບໍ່ໄດ້ກິນເນາະ. ກິນແລ້ວບໍ່? ຍັງຢູ່ບໍ່? ປົກກະຕິໝໍໃຫ້ກິນປະມານຊ່ວງ 7 ໂມງເຄິ່ງຫາ 8 ໂມງ. ກິນເດີ ກິນຕາມໝໍນັດເດີປ້າເດີ. ເພາະວ່າກິນໄວນີ້ກໍຢ້ານຫຼັບໄວເນາະ. ນອນກາງຄືນນີ້ມ່ວນບໍ່? ມ່ວນ. ບໍ່ໄດ້ຝັນຫຍັງບໍ່? ເອີ. ບໍ່ໄດ້ຝັນຫຍັງເລີຍບໍ່? ບໍ່ໄດ້ຝັນ. ມື້ໜ້າຈະບອກຂ້ອຍເລກລິງ ຂ້ອຍໃສ່ເຕັມທີ່ເລີຍ ອອກເລກໜູ. ວານນີ້ບໍ່? ເລກລິງເລີຍ. ຮຽບຮ້ອຍຕິ. ຂ້ອຍລະເບິດເລີຍ. ມັນເລີຍ ແສນໜຶ່ງພຸ້ນພີ່ນ້ອງເອີຍ. ເຈົ້າມີກິນເຂົ້າບໍ່? ກິນ ຍັງບໍ່ໄດ້ກິນເຂົ້າຕອນນີ້. ເປັນຄົນຄືກັນ. ເປັນຄົນຄືກັນ ແຕ່ວ່າຍັງບໍ່ໄດ້ກິນເຂົ້າ. ເອີ ອົດເອົາເພື່ອລູກເພື່ອຫຼານເນາະ. ເອີ ອົດເອົາເພື່ອລູກເພື່ອຫຼານ. ໂອ້ ເຮົາບໍ່ຈັກເວົ້າເນາະ. ກິນເຂົ້າອົດເອົາເພື່ອລູກເພື່ອຫຼານເລີຍ. ບໍ່ວ່າຈະຢູ່ເຮືອນກໍອົດເອົາບໍ່? ມີອົດເອີ. ຢ້ານວ່າອົດເຂົ້າເພື່ອນ້ອງວິ. ບໍ່ອົດກໍຢ່າເດີ. ເອີ. ກິນໂລດເຈົ້າ ນ້ອງວິກໍກິນຄືກັນ. ກິນອາຫານແຊບນັ້ນ. ກິນອາຫານແຊບ ຢູ່ນີ້ລະມີແຕ່ອາຫານແຊບ. ເອີ ເມືອເຮືອນລະບໍ່ມີອາຫານແຊບ. ກໍແມ່ນແຫຼະ. ເອີ ເອີ ເນາະ. ຢູ່ນີ້ກ່ອນເນາະ. ນອນຢູ່ນີ້ກ່ອນເນາະ. ເອີຍ. ເອີ ຕື່ນມາລະຍ່າງບໍ່? ຕື່ນມາຍ່າງ. ຍ່າງເອງໂລດບໍ່? ຍ່າງເອງໂລດ. ເອີ ເກັ່ງເນາະ. ເກັ່ງ. ເອີ ເອີ ມື້ມາລະຍ່າງໃຫ້ເບິ່ງແດ່ເດີ. ເອີ. ອັນວ່າອັນລົດເຂັນນີ້ກໍຍັງຄືເກົ່າຢູ່ແລ້ວວ່າປ້າ? ຍັງເກັບໄວ້ເນາະ ບາງເທື່ອຢູ່ດີມີແຮງເມືອກໍໃຫ້ລາວຝຶກໃຫ້ລາວອອກໄປຂ້າງນອກ ເຮືອນຊານ ກໍໄດ້ມີເຫື່ອມີແຮງ. ໃສ່ຊຸດໃໝ່ນະເນາະ. ງາມ. ຊຸດຂີ້ຫຼາຍ. ຂີ້ຫຼາຍ ໃສ່ນຸ່ງສະບາຍນີ້. ມື້ໜ້າກ່ອນ ບັດໃກ້ຊິເມືອແລ້ວ ເຮົາຊິພາເຈົ້າແວ່ຕະຫຼາດ. ໂດຍ ໃຫ້ເຈົ້າໄປເລືອກເອົາໂລດ. ໂດຍ ເດີ. ໂດຍ ແຕ່ວ່າຕ້ອງອົດທົນເບິ່ງລາວກ່ອນເດີ. ຢ່າຟ້າວຄິດຮອດຜູ້ບ່າວ ຢູ່ນີ້ກ່ອນເດີ. ຜູ້ບ່າວຜູ້ໃໝ່. ຮະ? ດັງຕະລິງຕະລິງຕະຫຼອດ ແມ່ນຜູ້ບ່າວບໍ່ຊະ? ພີ່ນ້ອງ. ພີ່ນ້ອງຊື່. ໂດຍ. ເອີ ດີແລ້ວ ບໍ່ຄິດຮອດກໍຢ່າເດີຜູ້ບ່າວເດີ. ຖ້າເພິ່ນຄິດຮອດກໍໃຫ້ເພິ່ນມາຫາເຈົ້າຢູ່ພີ້ເດີ. ພີ່ນ້ອງ. ມື້ໃດເຫັນສາວແພດວ່າຜູ້ບ່າວມາຫາເທື່ອໜຶ່ງແລ້ວ ບໍ່ແມ່ນບໍ່? ບໍ່ແມ່ນ. ຢ່າຕົວະເດ້ ຕົວະບາບເດ້. ໂອ້ຍ. ໂອ້ຍ ມາແຕ່ລະເທື່ອກໍເຫັນຮອຍຍິ້ມລາວກໍຄັກໄດ້ບໍ່ເຊຍ? ບໍ່ເຫັນອັນເຈົ້າຖາມລາວໄດ້ບໍ່ບຸນ ມັນຜູ້ເບິ່ງ ຄືສັງເກດເຮົາເບິ່ງນີ້ ຕອບສະໜອງໄດ້ຕະຫຼອດຫັ້ນນະ ກໍເລີຍຄືວ່າເບິ່ງ ກໍຕອບຮັບຕະຫຼອດ. ເອີ ເໝືອນແບບຄົນຕອບສະໜອງໄດ້ແບບ ເຈົ້າບໍ່ມີຜູ້ບ່າວບໍ່? ບໍ່ມີຜູ້ບ່າວ. ຢາກມີບໍ່ຜູ້ບ່າວ? ທັງຫຼັງເຂີນບໍ່ແມ່ນງ່າຍເດ້ເບິ່ງນີ້. ຢາກມີ. ຢາກມີບໍ່? ມີຫຍັງ ເຂີນເດ້. ຊະ ໂຕເລື່ອງຜູ້ບ່າວລະກະ ເວົ້າເລື່ອງຜູ້ບ່າວເຂີນເດ້ ທັງນີ້ບິດບ້ຽວຢູ່. ໂອ້ຍ ຊາດເດ້ ເພາະວ່າມັນ ບ່າວບຸນເປັນບ່າວສາມຄົນ ເພາະວ່າມັນ ແມ່ນ ຜູ້ບ່າວຫຼາຍແທ້ ເນາະ. ຜູ້ບ່າວຫຼາຍເອີຍ. ຄົນງາມເນາະ. ຄົນງາມ. ເອີ. ໂອ້ຍ ຍ່າງໄດ້ໄວເດີ ຜູ້ບ່າວຊິມາຫາເດີ. ເອີ. ເຮົາບາດແບບນີ້ເຈັບບໍ່? ບໍ່ເຈັບ. ບໍ່ເຈັບເນາະ. ມາມື້ແລກເຮົາຖາມວ່າເຈັບ ເຈັບບໍ່? ເຈັບ. ອັນວ່າຢຽດລົງນີ້ໄດ້ບໍ່? ຢຽດລົງຕົວ ຢຽດບໍ່ໄດ້ ເຈັບ. ເຮົາມີແຕ່ເຮັດຈ້ອງໄວ້ຊີ້ບໍ່? ເອີ ມັນຕຶງ ມັນຈອກ ເອັນຈອກ. ໂອ້. ຈະບາດມັນແຂງໆນະ. ເປັນຕຶງເລີຍນີ້ເນາະ. ຕຶງ. ແຕ່ເຮົາເຈົ້າເຮົານອນໜຶ່ງ ເຮົາຄືມັນເກັງ ມັນຈອກໄວ້. ໂອ້ຍ ດີຫຼາຍເນາະ. ດີຫຼາຍ ດີຂຶ້ນຫຼາຍ ດີຂຶ້ນຫຼາຍ. ໜຶ່ງມານີ້ລາວກິນເຂົ້າໄດ້ ອັນນີ້ກໍເລີຍ ຄຳເວົ້າຄຳຈາແບບສະໝອງເນາະ. ໂອ້ຍ ຄືໃສ່ຊຸດແທັກຊີແທ້ນີ້. ສາຍດ່ຽວຕິ. ໂອ້ ສາຍດ່ຽວສັກບາດນີ້. ໂອ້ ເຊັກຊີຂະໜາດນີ້ເນາະ. ໃຜໃສ່ໃຫ້ນີ້? ເອີຍ ໝົດໃສ່ໃຫ້. ເອີຍ ເພິ່ນໃສ່ໃຫ້. ເອີ. ເສື້ອງາມເນາະ. ງາມ. ເອີ ສາຍດ່ຽວ. ເຊັກຊີ. ເອີ ເຊັກຊີ. ເຮັດໃຫ້ມັນງາມ ເຮັດໃຫ້ງາມ ໄກໆ ກິນລະ. ເອີ ເຊັກຊີຂະໜາດ. ມີຮັກສາມັນເຖິງບໍ່ໄດ້ກິນອາຫານແຊບເລີຍ. ຮັກສາມັນຫຼາຍກໍສະອາດ. ນອນ ຈະນອນແບບນີ້ມັນບໍ່ໄດ້ປວດຄໍບໍ່? ປວດບໍ່ຄໍ? ປວດຢູ່ຄໍ. ປວດຄໍບໍ່? ແຕ່ວ່າໝອນສູງໂພດບໍ່ຈັກ. ມັນນອນໝອນ ໂທດເດີ ໂທດເດີ. ຫາໝອນແບບ ໄດ້ຢູ່ບາດ. ບາງເທື່ອນີ້ມັນຂຶ້ນໄປເທິງຫົວຫຼາຍເດ້ບັດເນາະ ຄໍມັນຄຶ້ງບັດ. ມັນບໍ່ນົນຄໍເດ້. ເຊົາປວດແລ້ວບັດ ໄຄແນ່ບໍ່? ໄຄແນ່. ເຈົ້າປວດຄໍປວດຫຍັງ ປວດຫັ້ນປວດນີ້ນະ ບອກແພດເພິ່ນເດີ ບອກເອື້ອຍເຈົ້າເດີ. ບອກໂລດ. ບອກເອື້ອຍ ເຮົາປວດແຂ້ງປວດຂາ ປວດຫັ້ນປວດນີ້ ບອກເດີ. ບໍ່ແມ່ນປວດແລ້ວກໍບໍ່ປາກ ໃຜຊິຮູ້ວ່າເຈົ້າປວດ? ດີເດີ. ຮ້ອງບອກໂລດ. ອັນນີ້ເນາະ ໃຊ້ມືນະ. ໃຊ້ເບິ່ງມືຢູ່ຫະ ຂໍເບິ່ງມືແດ່. ສູ້ໆ ເບິ່ງ ສູ້ໆ ໃຫ້ບ່າວຊຽງເບິ່ງແດ່. ສູ້ໆ ແດ່. ຊູມື ຊູນິ້ວ ສອງນິ້ວ. ອັນນີ້ ສູ້ໆ ສູ້ໆ ສູ້ໆ. ຫາໄດ້ຢູ່ເນາະ. ຢ້ຽມ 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 ຢ້ຽມ. ໂອ້ ກໍໄດ້ເດ້ເນາະ. I love you. ໂອ້ ເກັ່ງຫຼາຍ. I love you. ນີ້ I love you ນີ້. ຫັ້ນເດ ເປັນເຊີ. ນີ້ ແບບນີ້ບາດນີ້. ນີ້ ນີ້ ແບບນີ້. ນີ້ ເອົາຫົວໃຈໃຫ້ແບບນີ້ ນີ້ ເປັນເລີຍເນາະ. ເອົາເນາະ ກໍຖືວ່າຮ່າງກາຍ ແມ່ນ ສະໝອງກຳລັງເລີ່ມຕອບສະໜອງມາເລື້ອຍໆ ພີ່ນ້ອງເອີຍ. ແມ່ນ. ຕາມຄຳເວົ້າຄຳຈາແລ້ວນີ້ ທັງສະໝອງທັງຮ່າງກາຍຫັ້ນນະ. ເລີ່ມ ເພາະຄົນເຮົາກິນເຂົ້າເດ້ ບໍ່ຊຽງ ກິນອາຫານຄົບເຂົ້າໄປຫ້າໝູ່. ຮະ? ສາມອັນຫົວເຂົ້າຕົ້ມເລີຍ. ແມ່ນຫຍັງເກາະ? ໄປລຳເລີຍ ຄືປາເຮືອ. ຊິໄປເດີບາດນີ້. ລາວວ່າຫຍັງເອື້ອຍ? ປາກ ຖາມລາວຢູ່ຫັ້ນ ລາວວ່າຫຍັງກິນ? ເດີ ຖາມລາວ ລາວວ່າຫຍັງ? ຖາມຫຍັງບໍ່? ໄປລຳປາເຮືອ. ຂອງຄົນໂຫ. ຮະ? ຫົວ ຫົວ ນີ້ໆ. ຊົງຜົມງາມບໍ່? ງາມ. ໂອ້ ຍ້ອງແດ່ບໍ່ໄດ້ອັນນີ້ເນາະ ຍ້ອງຄືນໂລດ. ໂອ້ຍ ເມື່ອຍເດ. ໜາວຢູ່ບໍ່? ໜາວບໍ່? ໜາວ ຕຸ້ມຜ້າຫົ່ມເນາະ. ນະ ຕຸ້ມໃຫ້ລາວໂລດເນາະ. ເຮົາສັ່ງໃຫ້ຫຼັບກໍຫຼັບຢູ່ເດ້. ອັນນີ້ເດ້ ໃຄຢູ່ຊະເນາະ ບອກງ່າຍສອນຟັງຢູ່ເນາະ. ແມ່ນ. ໄປເນາະ ຄ່ຳຄືນນີ້ກໍທາງນ້ອງວິ ສະຫຼຸບແລ້ວນີ້ຊິນອນນຳແມ່ບໍ່ ຫຼືວ່າເມືອ? ນອນນຳປ້າບໍ່? ນຳປ້າສອງຄົນບໍ່? ມາກັນສາມຄົນນີ້ບໍ່? ພາກັນນັດສາມມານີ້ບໍ່ລະ? ຊຸມເຈົ້າມານຳກັນນີ້ບໍ່? ບ້ານອາລົມ. ຮະ? ບ້ານອາລົມ. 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 ອໍ ເອົາຊະເນາະ ມີແຕ່ວ່າເນຍ ພີ່ນ້ອງ ເອົາໄວ້ຊ່ຳນີ້ກ່ອນເນາະ ດຽວຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເບິ່ງຮ່າງກາຍລາວ ເບິ່ງນຳກັນອີກເປັນທີລະຍະ ວ່າຈະໄດ້ຢູ່ນອນຢູ່ໂຮງໝໍນີ້ຫຼາຍມື້ຢູ່ດອກ ພີ່ນ້ອງເອີຍເນາະ. ແມ່ນ ວ່າຢູ່ໄປຢູ່ໄປແລ້ວອາການລາວດີຂຶ້ນແລ້ວ ຜູ້ເບິ່ງຜູ້ແຍງຜູ້ເບິ່ງຊີ້ກໍເຫັນກໍດີອົກດີໃຈໄດ໋ ພີ່ນ້ອງເອີຍເນາະ. ແມ່ນ. ຢູ່ນຳເຮືອນເຮົາພຸ້ນ ຢູ່ເຊໂນ. ຢູ່ເຮືອນໃກ້ກັນ. ເປັນໝູ່ດຽວກັນ ໄປນຳກັນ ໝູ່ດຽວກັນ ບ້ານດຽວກັນ. ອັນທີ່ເຮົາເອົາລົດເຂັນໃຫ້ເຈົ້າເດ້ ຈຳໄດ້ບໍ່? ເຮົາຊື້ລົດເຂັນ ເອົາລົດເຂັນມອບໃຫ້ຫັ້ນເດ້. ລົດເຂັນເຈົ້າງາມບໍ່? ມັນຮົ່ວບໍ່? ລົດເຂັນຢາງຮົ່ວບໍ່? ບໍ່. ບັດຈັ່ງເອົາໄປຈອດເນາະ. ແລ້ວຈັ່ງໄປ ເປັນຈັ່ງໃດດອກ ຄັນວ່າຮ່າງກາຍລາວໂອເຄແລ້ວເມືອຈັ່ງວ່າກັນ. ນັ້ນແຫຼະເດີ ນອນພັກຜ່ອນເດີບັດນີ້ເດີ. ພັກຜ່ອນເນາະ. ຊຸມເຮົາຊິບໍ່ກວນແລ້ວ ຊິເມືອຫາພັກຜ່ອນຄືກັນເຮົາກໍເດີ. ເດີນທາງກ່ອນບັດນີ້. ເມື່ອຍມາເບິດມື້ແລ້ວເດີ. ນອນພັກຜ່ອນແລ້ວ ມື້ອື່ນຕອນເຊົ້າເຮົາຊິມາຢ້ຽມໃໝ່ເດີ. ໄປຊະ ໂອເຄເດີເອື້ອຍເດີ. ຝັນດີກໍຢ່າລືມບອກແດ່ເດີລະ. ບາຍບາຍ ບາຍບາຍ ພີ່ນ້ອງເພິ່ນແດ່ ບາຍບາຍ ບາຍບາຍ. ເອົາ ຕາມນັ້ນແຫຼະບັດນີ້ເນາະ. ໂອ້ຍ ດີ ດີ ດີ. ນອນໆເດີ. ເອົາເດີປ້າເດີ. ບາຍບາຍເດີ. ແລ້ວກໍທາງນ້ອງວິເນາະ. ເອົາ ຈັ່ງວ່າຈັ່ງຄຸຍນຳກັນອີກ. ໂດຍ. ໄປບາດນີ້ເນາະ ເດີນທາງເຮົາເນາະ ບ່າວບຸນເນາະ. ແມ່ນແລ້ວ ບຸນກໍຊິ ເມືອພັກຜ່ອນລະບາດນີ້ພີ່ນ້ອງເອີຍເນາະ. ມື້ອື່ນພຸ້ນແຫຼະ ກໍຊິມາຢ້ຽມລາວອີກເທື່ອໜຶ່ງພີ່ນ້ອງເອີຍ. ລາວໂທຫາຂ້ອຍ ລາວຍົກຢາຂ້ອຍເບິ່ງ ຂ້ອຍເຈັບຈອກ. ເອົາ ໃຫ້ລາວນອນພັກຜ່ອນເນາະ. ໂດຍ ໂດຍ. ໄປກັບກ່ອນເດີ. ເອົາ ສະບາຍດີ ບາຍບາຍເນາະ. ໄປ ໄປ ເອົາ ພີ່ນ້ອງເນາະ ໄປນີ້ເນາະ. ພໍດີວ່າຮອບທີ່ແລ້ວເຮົາວັດແຕ່ຄວາມດັນລົງຫຼາຍ. ນີ້ມາເບິ່ງນຳກັນ ນີ້ຊິຂຶ້ນຫຼືວ່າຊິລົງເນາະ. ເອົາ ມັນຄືຖອຍລົງ ຖອຍລົງ. ນີ້ເນາະ. ເອົາ ຍັງໜັກກວ່າເກົ່າບາດ. ບໍ່ໄດ້. ອໍ ໂອເຄ ເອົາ 120 ເທົ່າໃດອ້າຍ? 124. ໂອເຄບໍ່? ໂອ້ ສະຫຼຸບນີ້ເປັນຄົນຢູ່ເນາະ? ເປັນຄົນຢູ່ ເປັນຄົນຢູ່ ສາໄຊ. ເລກສາມໂຕ 124 ເລກສອງໂຕ 72 124 ເອົາ ເລກລ່າງ 83. ໂອ້ ສ່ຳບອກຫວຍເລີຍນີ້ເນາະ. ສ່ຳບອກຫວຍເລີຍ. ເອົາເນາະ ກະວັດເບິ່ງນຳກັນພີ່ນ້ອງ. ຂອບໃຈຫຼາຍໆເດີ. ໂດຍ ນ້ຳໜັກກັນເລີຍ ນ້ຳໜັກເຈົ້າເທົ່າໃດ? ນ້ຳໜັກຢ່າລົງບໍ່ບຸນ ນ້ຳໜັກ ເພາະວ່າຮູ້ສຶກວ່າເຈົ້າຂອງຮູ້ສຶກໄດ້ 62. ເຂົາຢູ່ນ້ຳໜັກ ເພາະວ່າປ່ວຍຕອນຊ່ວງໃສ່ນ້ຳເກືອເດ້. ໂດຍ. ໄປຊະ ເຮົາອອກມາກ່ອນ ບາດນີ້ເດີນທາງພີ່ນ້ອງເນາະ. ກະຈັ່ງເຂົ້າມາຢ້ຽມມາຢາມເພິ່ນໃໝ່ອີກເນາະ ທາງແມ່ນ້ອງວິ ຊື້ນ້ຳຊື້ນົມຫຍັງມາຝາກລາວ ລາວກະກິນເບິດເຄິ່ງກວດກິນນີ້ພີ່ນ້ອງ. ໄປເນາະ ມີແຕ່ວ່າຄລິບນີ້ກະໄດ້ຮັບໄດ້ຊົມເບິ່ງນຳກັນ ແລ້ວກະຈັ່ງໃດກະຝາກໃຫ້ພີ່ນ້ອງຕິດຕາມ ແລ້ວກະເປັນກຳລັງໃຈໃຫ້ທັງບໍ່ຊຽງ ແລ້ວກະທັງທີມງານເຮົາຄືເກົ່າຄືເດີມເດີພີ່ນ້ອງເດີເນາະ. ຖ້າວ່າເລື່ອງລາວທີ່ຜ່ານມາ ຫຼືວ່າຈັ່ງໃດກະຜິດພາດຈັ່ງໃດກະກາບຂໍໂທດຂໍອະໄພທາງພີ່ນ້ອງ FC ເຮົາຫຼາຍໆເນາະພີ່ນ້ອງເນາະ. ຈັ່ງໃດກະເບິ່ງແຍງນຳກັນພີ່ນ້ອງ ບໍ່ປະບໍ່ຖິ້ມເນາະ ໄປຂຶ້ນເໜືອລົງໃຕ້ ໄປໃສກະແລ້ວແຕ່ພີ່ນ້ອງ ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະ ໄປໃສກະພີ່ນ້ອງເນາະ. ລາໄປກ່ອນເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີພີ່ນ້ອງ.